ເອົາ ອັບເດດໃຫ້ເຫັນເດີ ພູຜາມານ ເສັ້ນທາງພູຜາມານ ເສັ້ນທາງເລ່ຍງກໍຈະເລ່ຍງບໍ່ຮູ້ດອກ ຮູ້ແຕ່ພູຜາມານເດີ. ຕອນນີ້ທີ 21 ເດືອນ 8 2026 ຕິດຍາວເລີຍ ເປັນຄັ້ງທີສາມທີສີ່ແລ້ວ ທີ່ວ່າຕິດຍາວແບບນີ້ເນາະ ຂອງເດືອນນີ້ເດ້. ກ່ອນມາເບິ່ງສະພາບ ຕິດແຕ່ເທິງພຸ້ນລົງມານະ ຕິດແຕ່ພຸ້ນເນາະ ໄກໆພຸ້ນເນາະ ພຸ້ນລະ ຫົວພູພຸ້ນລະ ລົງມານະ ຕິດຫົວພູລົງມາ ເບິ່ງກໍເບິ່ງບໍ່ໄດ້ເດ້. ມາທີ່ນີ້ຕ້ອງແມ່ນຕຽມເງິນມາຫຼາຍ ແລ່ນທ່ຽວນີ້ບໍ່ກຸ້ມກິນເນາະ ເວົ້າແທ້ ແລ່ນເດືອນນີ້ໃຄແນ່ ນອນເອົາເງິນເດືອນ ຖ້າຈະມານອນກິນເງິນທ່ຽວນີ້ ຈົກຖົງແນ່ນອນງານນີ້ ຊິເລີ່ມບໍ່ໄຫວແລ້ວແນວນີ້. ນີ້ກໍຄືວ່າສະພາບຂອງການສັນຈອນຂອງທາງນີ້ ລົດນ້ອຍໄປໄດ້ ລົດໃຫຍ່ອະລຳບາກເນາະ. ຄືເຫັນລະ ລົດໝໍລົດເມກໍໄດ້ຈອດໄດ້ ຂຶ້ນບໍ່ໄດ້ລະ ຕັນບໍ່ລະ. ລົດເມໄດ້ຈອດ ອັນນີ້ລົດເມນີ້ບໍ່ໄດ້ຈອດເລີຍເນາະ ອັນນີ້ລົດເມໄດ້ຈອດແລ້ວດຽວນີ້ ລົດເມກໍໄປບໍ່ໄດ້ແລ້ວ ກະບອກກະບະໄປງ່າຍຢູ່ດອກ. ແຕ່ຖ້າແມ່ນມັນຄາສອງສາມພັກເນາະ ຄາສອງສາມພັກ. ສະພາບເບິ່ງໄວ້ເລີຍ ພຸ້ນລະ ໄປເຖິງພຸ້ນລະ. ມີຕໍ່ອີກ ຍັງເອົາລາຍງານນີ້ເຕັມທີ່ ຂ້າງໜ້າຂ້າງຫຼັງ ຫຼັງກໍເຕັມ. ໄປກິນເຂົ້າກິນນ້ຳກໍມີ ຕົ້ມໝີ່ເນາະ. ລົດເມກໍຍັງໄດ້ຈອດອະ ສົມຄວນແລ້ວທຸກຄົນເອີຍ ລົດເມສາມຄັນ ລົດເມຈອດຖືວ່າເບິດລະ ທາງໄປເບິດລະ ເພແຮງແລ້ວພຸ້ນນະ ຫົວລົດຢູ່ເທິງພຸ້ນນະ ເຫັນບໍ່? ໂອ້ຍ ລົດແມ່ນເບິດນະ ພຸ້ນນະ ລົດນະ ໄປພຸ້ນນະ ລົງມາ ໂອ້ ແຕ່ຫົວເທິງມາພຸ້ນນະ ເທິງນວນບໍ່ ຂາວໆ ແມ່ນເບິດນະ ລົດລະຂາວໆ ມັນກໍ ແຕ່ວ່າລົດນ້ອຍນີ້ໄປມາໄດ້ ແຕ່ວ່າບຸກບືນມາເນາະ ທາງມັນນ້ອຍຫຼາຍ ແລ້ວກໍຂາດຫຼາຍ ແຕກແຫງຫຼາຍຕອນນີ້ ອັນຕະລາຍພີ່ນ້ອງເອີຍ. ສຳລັບຜູ້ໃດຊິມາທາງນີ້ ແນະນຳບໍ່ຢາກໃຫ້ມາ ໄປທາງວຽງທອງດີກວ່າທຸກຄົນເອີຍ. ທາງນີ້ອັນຕະລາຍຫຼາຍ ຍາກ ສ່ຽງອີກ ເອົາລົດມາຖິ້ມເລີຍຊິ ບາງຄົນນະ ລົດເກັງມາຫຍັງນີ້ ໂອ້ຍ ຢ່າມາກໍເປັນ. ຂະໜາດຣີໂວຂ້ອຍເຫັນມື້ນັ້ນນະ ເອິກຍັງເຖືອ ກະໂປງໜ້າແຕກ ຂ້ອຍເຫັນມັນນະ ຫຼາຍຄັນເຕີບແລ້ວແຕກນະເນາະ. ແນະນຳຢ່າມາ.